ການປ່ຽນຟອນພາສາລາວອັດຕະໂນມັດໃນ Excel ແລະ Word. ຂັ້ນຕອນທຳອິດ, ເປີດ Excel ຂຶ້ນມາ. ເອົາເມົາສ໌ໄປເລືອກໄຟລ໌, ໄປເລືອກຄຳວ່າ Option, ໄປເລືອກຄຳວ່າ Option ແລ້ວເລືອກ General ແລ້ວເລືອກຟອນຕາມທີ່ເຮົາຕ້ອງການ. ຂັ້ນຕອນເຮັດເບິ່ງໃນວິດີໂອເລີຍ. ສຳລັບ Microsoft Word ເຮົາເປີດຂຶ້ນມາ ແລ້ວໄປເລືອກຟອນ, ເລືອກຟອນ ເພັດສະຫຼາດ OT, ເລືອກ Set as Default, ເລືອກທັງໝົດ. ລາຍລະອຽດເບິ່ງໃນວິດີໂອເລີຍ.